ສະບາຍດີເນາະ. ວິດີໂອນີ້ແມ່ນຂ້າພະເຈົ້າມາສອນກ່ຽວກັບການຊອກຫາທະວີຄູນຮ່ວມນ້ອຍສຸດຫັ້ນ. ທະວີຄູນຮ່ວມນ້ອຍສຸດຫັ້ນແມ່ນ ມັນເປັນບົດຮຽນຂອງ ມ.4 ຫັ້ນເນາະ, ມ.4 ຢູ່ໃນບົດທີ 4 ຫັ້ນ ຢູ່ໃນຂໍ້ທີ 2 ເນາະ. ໂອເຄ ຊຶ່ງວ່າຢູ່ໃນຫົວຂໍ້ນີ້ມັນກໍເປັນຫົວຂໍ້ໜຶ່ງທີ່ວ່າມີເນື້ອໃນຢ່າງເລິກເຊິ່ງ ແລ້ວກະມີເນື້ອໃນຢ່າງສຳຄັນເນາະ. ໂອເຄ ດັ່ງນັ້ນຂ້າພະເຈົ້າຈຶ່ງຈັບເນື້ອໃນຂອງມັນ ແລ້ວກະບົດເລັກຂອງມັນມາສອນຢູ່ໃນມື້ນີ້. ໂອເຄເນາະ ເຮົາມາເບິ່ງກັນເລີຍ. ສຳລັບໂຈດຢູ່ໃນຂໍ້ນີ້ ເຮົາຈະຊິມາເກດໂຈດ ແລ້ວກະຂ້າພະເຈົ້າຈະຊິອະທິບາຍເນື້ອໃນຂອງມັນໄປພ້ອມນະ, ນິຍາມຂອງທະວີຄູນຮ່ວມນ້ອຍສຸດຫັ້ນເນາະ. ໂອເຄນະ ເຮົາມາເບິ່ງກັນເລີຍ. ໂຈດເພິ່ນວ່າ ຈົ່ງຊອກຫາທະວີຄູນຮ່ວມນ້ອຍສຸດຂອງ ທະວີຄູນຮ່ວມນ້ອຍສຸດນະ ກໍຄືເຂົາເຈົ້າຂຽນຫຍໍ້ຈະເປັນ ທ ຮ ແລ້ວກໍ ຮ ມ ແລ້ວກໍ ສ ເສືອ. ທາງພາສາອັງກິດແມ່ນເຂົາເຈົ້າຂຽນວ່າ LCM. LCM ອັນນີ້ແມ່ນເວົ້າທາງພາສາອັງກິດແມ່ນເຂົາຈະເວົ້າວ່າ least common multiple ກໍຄືແປກໍຄືທະວີຄູນຮ່ວມນ້ອຍສຸດຫັ້ນ. ໂອເຄນະ ຊຶ່ງວ່າພວກເຮົາຈະຊິໄປຮູ້ຈັກນິຍາມຂອງທະວີຄູນຮ່ວມນ້ອຍສຸດວ່າແມ່ນຫຍັງ. ທະວີຄູນຮ່ວມນ້ອຍສຸດແມ່ນຕ້ອງປະກອບມີສອງຈຳນວນຂຶ້ນໄປ ທີ່ເຮົາສາມາດນຳເອົາແຕ່ລະຈຳນວນຫັ້ນ ນັ້ນມາແຍກເປັນສ່ວນຄູນໃຫ້ໄດ້ເປັນຈຳນວນທີ່ນ້ອຍທີ່ສຸດຂອງແຕ່ລະໂຕຂອງມັນ. ຫຼັງຈາກນັ້ນແມ່ນພວກເຮົາຈະເລືອກເອົາແຕ່ລະຈຳນວນທີ່ກ່ຽວຂ້ອງກັນມາຄູນເຂົ້າກັນ ເພື່ອໃຫ້ໄດ້ທະວີຄູນຮ່ວມນ້ອຍສຸດ. ໂອເຄ ສຳລັບທະວີຄູນຮ່ວມນ້ອຍສຸດອັນນີ້ແມ່ນເວົ້າເຖິງເຮົາຈະຕ້ອງເອົາສອງພົດຫັ້ນ ເລືອກເອົາແຕ່ລະໂຕຫັ້ນຄູນເຂົ້າກັນ ແລ້ວຈຶ່ງຈະຊິໄດ້ທະວີຄູນຮ່ວມນ້ອຍສຸດ. ຄຳວ່າຮ່ວມແມ່ນໝາຍເຖິງເຮົາຈະມີສອງພົດ ຫຼືວ່າສາມພົດ ຫຼືວ່າສີ່ພົດ ໂອເຄເນາະ, ຫຼາຍໆພົດຂຶ້ນໄປ ເພາະວ່າສອງພົດຂຶ້ນໄປ ສະແດງວ່າ ຫຼືວ່າສອງຈຳນວນຂຶ້ນໄປ ໝາຍຄວາມວ່າມັນຕ້ອງມີຢູ່ໃນສາມພົດບໍ່ ຫຼືວ່າສີ່ພົດ ຈັ່ງຊີ້ຂຶ້ນໄປ. ໂອເຄ ແຕ່ສ່ວນຫຼາຍແມ່ນເຂົາເຈົ້າ ຄຳວ່າເສັງເນາະ ແມ່ນເຂົາເຈົ້າເສັງຢູ່ໃນຈົບຊັ້ນ ມ.4 ແມ່ນເຂົາເຈົ້າກະຊິກຳນົດມາຢູ່ໃນສາມພົດເນາະ, ຫຼາຍທີ່ສຸດກໍຄືສາມພົດ ປະມານນີ້ແຫຼະ ສາມພົດ ແລ້ວກະສີ່ພົດຫຼາຍທີ່ສຸດແລ້ວ. ນ້ອຍທີ່ສຸດກໍຄືເປັນສອງພົດ ມັນຈະບໍ່ມີໜຶ່ງພົດນະ. ຄຳວ່າໜຶ່ງພົດແມ່ນເຮົາຈະບໍ່ເອີ້ນວ່າທະວີຄູນຮ່ວມນ້ອຍສຸດ ເພາະວ່າມັນບໍ່ມີໂຕທີ່ວ່າມາຄູນຮ່ວມກັບມັນເດ້. ສະແດງວ່າເຮົາຈະບໍ່ສາມາດເອົາໄດ້ໂຕໜຶ່ງ ຫຼືວ່າພົດທີໜຶ່ງ. ໂອເຄ ອັນນັ້ນຂ້າພະເຈົ້າອະທິບາຍວ່າ ເຂົາເຈົ້າຈະບໍ່ກຳນົດວ່າທະວີຄູນຮ່ວມນ້ອຍສຸດມັນຈະມີແຕ່ໂຕດຽວ ມັນຈະມີໃນສອງພົດຂຶ້ນໄປ. ໂອເຄນະ ຊຶ່ງວ່າເຮົາຈະຊິມາລອງແກະຢູ່ໃນໂຈດຢູ່ໃນຂໍ້ນີ້ ກໍຄືຂໍ້ ກ ໄກ່ ແລະ ຂ ໄຂ່ ອັນນີ້. ໂອເຄ ຂ້າພະເຈົ້າຈະຊິອະທິບາຍເທັກນິກໃນການແກະ ແລ້ວກະນິຍາມຂອງມັນເນາະ. ນິຍາມກໍຄືໄດ້ເວົ້າໄປແລ້ວ ມີແຕ່ວ່າເຮົາຈະຊິມາລອງປະຕິບັດແກະຕົວຈິງວ່າມັນເປັນແນວໃດ, ຈຸດສຳຄັນແມ່ນຈຸດໃດຢູ່ໃນໂຈດຢູ່ໃນຈຳພວກນີ້ ວ່າເຮົາຈະຕ້ອງສັງເກດຈັ່ງໃດ ເອົາຈັ່ງໃດມັນຈຶ່ງຈະຊິຖືກຕ້ອງຕາມທີ່ວ່າເຂົາເຈົ້າຕ້ອງການ. ໂອເຄເນາະ ຊຶ່ງກໍຄືມາແກະກັນເລີຍນະ ບົດແກະເນາະ ບົດແກະຫັ້ນ. ໂອເຄ ຢູ່ໃນຂໍ້ ຂ້າພະເຈົ້າຈະຊິແກະຂໍ້ ກ ກ່ອນເນາະ ບົດແກະໃໝ່ເປັນຂໍ້ ກ ກ່ອນ ກໍຄືຈະໃຫ້ເປັນ 3A 3 ບວກໃສ່ 2A 3 ບວກໃສ່ 2A ແລ້ວກະຈຸດ 3 ລົບໃສ່ 2A ແລ້ວກະຈຸດ 9 ລົບໃສ່ 4A ກຳລັງ 2. ໂອເຄເນາະ ທີນີ້ແມ່ນບາງຄົນກໍຍັງເວົ້າວ່າ ເປັນຫຍັງມັນຈຶ່ງມີແບບທີ່ວ່າມັນມີຕົວເລກ ແລ້ວກໍຕົວສັນຍະລັກໄປນຳ ແລ້ວກໍມັນຈະມີແບບທີ່ວ່າມັນມີຕົວເລກເລີຍ. ສຳລັບການຊອກຫາທະວີຄູນຮ່ວມນ້ອຍສຸດນີ້ ມັນຈະມີໃນສອງແບບ. ແບບທີໜຶ່ງກໍຄືແບບທີ່ວ່າມັນມີຕົວເລກລວມເລີຍ ຕົວເລກລວມຈັ່ງຊີ້ເລີຍ ມັນຈະບໍ່ມີຕົວສັນຍະລັກປົນໄປນຳ. ແບບທີສອງກໍຄືແບບທີ່ວ່າມັນມີຕົວສັນຍະລັກ ແລະ ມີຕົວເລກປົນເຂົ້າກັນນະ. ໂອເຄ ສະແດງວ່າມັນຈະມີໃນສອງແບບ ສະແດງວ່າເຂົາເຈົ້າກໍຍົກມາສອງສະໄຕແບບນີ້ເລີຍ. ໂອເຄ ສະໄຕທີໜຶ່ງຈະເປັນແບບນີ້ ສະໄຕທີສອງຈະເປັນແບບນີ້. ໂອເຄນະ ໂອເຄ ເຮົາມາແກະກັນເລີຍເນາະ. ວິທີການແກະກໍຄື ເຮົາຈາກເອົາແຕ່ລະໂຕຂອງມັນເນາະ ຈາກແຕ່ລະໂຕຢູ່ໃນນີ້ ກໍຄືຄຳຖາມເຂົາເຈົ້າຖາມວ່າ ຈົ່ງຊອກຫາທະວີຄູນຮ່ວມນ້ອຍສຸດ ຂຽນຫຍໍ້ຈະເປັນແບບນີ້ເນາະ ຂອງຂໍ້ ກ ໄກ່ ແລະ ຂ ໄຂ່ ຕົວນີ້ຫັ້ນແຫຼະ ເວົ້າເປັນຄວາມໝາຍລວມເລີຍ. ໂອເຄ ກໍຄືເຮົາ ຕົວນີ້ແມ່ນເຮົາຈະຈາກແຕ່ລະໂຕກ່ອນ ຄຳວ່າຈາກ 3 ບວກໃສ່ 2a ໂອເຄ 3 ບວກໃສ່ 2a ໂຕນີ້ແມ່ນເຮົາຈະຊີ້ຂຽນຄືເກົ່າຫັ້ນລະ ເພາະວ່ານິຍາມເຂົາຈະບອກວ່າເພື່ອແຍກເປັນຈຳນວນທີ່ໜ້ອຍທີ່ສຸດ ໂອເຄ ແຕ່ວ່າໂຕນີ້ມັນແຍກບໍ່ໄດ້ ເຮົາກໍຂຽນຄືເກົ່າ ເທົ່າກັບຂຽນຄືເກົ່າຈັ່ງຊີ້ເລີຍ ໂອເຄ ໂຕທີສອງກໍຄື 3 ລົບໃສ່ 2a ແລ້ວກໍເທົ່າກັບ 3 ລົບໃສ່ 2a ຄືກັນ ເພາະວ່າໂຕນີ້ມັນບໍ່ມີໂຕແຍກ ໂອເຄ ຕໍ່ໄປໂຕທີສາມເນາະ ໂຕທີສາມກໍຄື 9 ລົບໃສ່ 4a ກຳລັງສອງ ກໍເທົ່າກັບ ອັນນີ້ເປັນ 3 ລົບໃສ່ 2a ແລ້ວກໍຄູນໃສ່ 3 ບວກໃສ່ 2a ໂອເຄນະ ແບບນີ້ເນາະ ກໍຄືເມື່ອເຮົາຄູນເຂົ້າກັນແລ້ວ ມັນຈະຊິໄດ້ເປັນ 9 ລົບໃສ່ 4 ຄູນໃສ່ a ກຳລັງສອງ ກໍຄືໂຕນີ້ຈະເປັນຮູບຮ່າງຂອງເອກະຜົນຂອງ J ຜົນຂອງ J ຈະເປັນ a ກຳລັງສອງລົບໃສ່ b ກຳລັງສອງ ເທົ່າກັບ a ລົບ b ແລ້ວກໍຄູນໃສ່ a ບວກ b ໂອເຄ ແບບນີ້ ອັນນີ້ເປັນເອກະຜົນຂອງ J ເລີຍ ຫຼືວ່າມັນຈະມີອີກວິທີໜຶ່ງກໍຄືເອົາ a ຄູນໃສ່ a ແລ້ວກໍເອົາ a ຄູນໃສ່ b ແລ້ວກໍເອົາ b ຄູນໃສ່ a ແລ້ວກໍເອົາ b ຄູນໃສ່ b ແຕ່ວ່າແຕ່ລະເຄື່ອງໝາຍຂອງມັນຈະຕ້ອງຮັກສາ ໂອເຄເນາະ ຈັ່ງຊັ້ນມັນກໍອອກຄືກັນ ເມື່ອເຮົາຄຳນວນຄືກັນ ມັນກໍຈະຊິໄດ້ a ກຳລັງສອງລົບ b ກຳລັງສອງ ເລື່ອງງ່າຍໆກໍຄື a ລົບ b ຄູນໃສ່ a a ບວກ b ກໍຄືເອົາ a ຄູນໃສ່ a ແລ້ວກໍເອົາ b ຄູນໃສ່ b ເຄື່ອງໝາຍລົບກໍຮັກສາ ລົບຄູນບວກກໍເປັນລົບ ສະແດງວ່າຈະໄດ້ a ກຳລັງສອງລົບ b ກຳລັງສອງ ຈັ່ງຊີ້ ຈະມີສອງວິທີຫັ້ນ ໂອເຄເນາະ ໂອເຄ ເຊິ່ງວ່າເວລານີ້ແມ່ນເຮົາມາສັງເກດເອົາໃຫ້ໄດ້ເປັນລຳດັບທະວີຄູນຮ່ວມນ້ອຍສຸດຫັ້ນ ໂອເຄ ລຳດັບທະວີຄູນຮ່ວມນ້ອຍສຸດຂອງນີ້ແມ່ນ ຂ້າພະເຈົ້າຈະຊິຂຽນເປັນ ທ ຖົງ ຮ ເຮືອນ ແລ້ວກໍ ຫ ໝໍເນາະ ແລ້ວກໍໂຕນີ້ຈະເປັນ ສ ເສືອນະ ຂອງອັນນີ້ ຂອງ 3 ບວກໃສ່ 2a ແລ້ວກໍຈຸດ 3 ລົບໃສ່ 2a ແລ້ວກໍ 9 ລົບໃສ່ 4a ກຳລັງສອງ ໂອເຄ ເທົ່າກັບ ໄດ້ຂຽນແບບນີ້ ສຳລັບຕົວ LCM ອັນນີ້ນະ ເຮົາຂຽນກໍໄດ້ ຫຼືວ່າເຮົາຂຽນຕົວນີ້ກໍໄດ້ຄືກັນ ມັນບໍ່ເປັນຫຍັງເລີຍ ແລ້ວແຕ່ເຮົາຈະຊິຖະໜັດຊັ້ນເນາະ ໂອເຄນະ ເວລານີ້ເຮົາມາສັງເກດວ່າ ຕົວນີ້ນະ ແມ່ນຕົວພົດທີໜຶ່ງມັນຈະມີ 3 ບວກໃສ່ 2a ພົດທີສອງຈະມີ 3 ລົບໃສ່ 2a ພົດທີສາມຈະມີ 3 ລົບໃສ່ 2a ຄູນໃສ່ 3 ບວກໃສ່ 2a ສະແດງວ່າຢູ່ໃນພົດຂອງຕົວນີ້ນະ ມັນຕ້ອງຂາດອີ່ຫຍັງ? ຂາດ 3 ລົບໃສ່ 2a ແລ້ວກໍຂາດຕົວນີ້ແມ່ນຂາດຫຍັງ? ຂາດ 3 ບວກໃສ່ 2a ໂອເຄ ສະແດງວ່າຂ້າພະເຈົ້າຈະຊິເອົາຕົວນີ້ເປັນຫຼັກເລີຍ ຕົວນີ້ເປັນຫຼັກເລີຍ ສະແດງວ່າທະວີຄູນຮ່ວມນ້ອຍສຸດຂອງມັນຫັ້ນນະ ແມ່ນມັນຈະໄດ້ ຕົວນີ້ກໍຄື 3 ລົບໃສ່ 2a ແລ້ວກະ 3 ບວກໃສ່ 2a ເລີຍ ໂອເຄ 3 ບວກໃສ່ 2a ເລີຍ ໂອເຄ 3 ບວກໃສ່ 2a ເນາະ ໄດ້ຈັ່ງຊີ້ເລີຍ. ສຳລັບທະວີຄູນຮ່ວມນ້ອຍສຸດຂອງ 3 ບວກໃສ່ 2a ຈຸດ 3 ລົບໃສ່ 2a ແລ້ວກະ 9 ລົບໃສ່ 4a ກຳລັງສອງ ເຮົາຈະໄດ້ເປັນຈັ່ງຊີ້ເລີຍນະ ສຳລັບທະວີຄູນຮ່ວມນ້ອຍສຸດຂອງມັນ ສະແດງວ່າມັນກໍແລ້ວແຕ່ເທົ່ານີ້ ໂອເຄເນາະ ມັນກໍແລ້ວແຕ່ເທົ່ານີ້ ສຳລັບຢູ່ໃນຂໍ້ ກ ໄກ່ ຂອງມັນ ໂອເຄ ເທັກນິກທີໜຶ່ງແມ່ນເຮົາຈະຕ້ອງຈັບເອົາແຕ່ລະໂຕຂອງມັນມາແຍກ ແຕ່ວ່າຄັນວ່າເຮົາແຍກບໍ່ໄດ້ ເຮົາກໍຂຽນໂຕຫັ້ນຄືເກົ່າ. ທີສອງແມ່ນເຮົາມາສັງເກດເອົາ ເພື່ອໃຫ້ເຮົາຈະເອົາໄປຄູນ ເພື່ອໃຫ້ໄດ້ເປັນທະວີຄູນນ້ອຍສຸດ ໂອເຄເນາະ ຈັ່ງຊັ້ນແຫຼະ. ສາມເນາະ ແມ່ນເຮົາກໍຊອກຫາອັນນີ້ ແລ້ວກໍຈະຊິເກືອບນີ້ຂຶ້ນມາ ໂອເຄ ສະແດງວ່າໄດ້ເປັນແບບນີ້ນະ ສຳລັບຢູ່ໃນຂໍ້ນີ້ ໂອເຄ. ຕໍ່ໄປວັນນີ້ເຮົາມາແກ້ກ່ຽວກັບຂໍ້ 15 ເນາະ ຂໍ້ 15 ແກ້ຂໍ້ 15 ເນາະ ໂອເຄ ແກ້ຢູ່ໃນຂໍ້ 2 ຂໍ້ ຂ ໄຂ່ ເປັນຂໍ້ 15 ນະ ບໍ່ແກ້ຄືກັນຫັ້ນແຫຼະ ໂອເຄ ຂໍ້ ຂ ໄຂ່ ນີ້ແມ່ນຈະເປັນ 15 ຈຸດໃສ່ 20 ໂອເຄ. ເວລານີ້ແມ່ນເຮົາຈະຈັບເອົາແຕ່ລະໂຕຂອງມັນຫັ້ນນະ ມາແຍກສ່ວນຄູນຄືກັນ ຂຽນວ່າຈາກກໍຄື 15 ແມ່ນເຮົາສາມາດແຍກໄດ້ 3 ຄູນໃສ່ 5 ຕໍ່ໄປ 20 ແມ່ນເຮົາສາມາດແຍກໄດ້ 4 ຄູນໃສ່ 5 ໂອເຄ. ແລະ ເວລານີ້ແມ່ນເຮົາຈະໄດ້ ຕົວນີ້ແມ່ນເຂົາຈະຊິຂຽນທາງພາສາອັງກິດເລີຍ ເພາະວ່າອັນນີ້ແມ່ນເຂົາເຈົ້ານິຍົມຂຽນເປັນທາງພາສາອັງກິດເນາະ ແມ່ນເຮົາກໍຂຽນທາງພາສາອັງກິດ ໂອເຄນະ. ແຕ່ວ່າເມື່ອເຮົາຂຽນຊີ້ ມັນກະຖະໜັດຫຼາຍກວ່າເດ້ ສະແດງວ່າເຮົາຂຽນແບບນີ້ ໂອເຄເນາະ. ແມ່ນ ເວລານີ້ເຮົາມາສັງເກດ ໂຕຢູ່ເທິງນີ້ນະ ຈະເປັນ 15 ແມ່ນເຮົາຈະແຍກໄດ້ເປັນ 3 ຄູນໃສ່ 5 ໂຕຢູ່ລຸ່ມນີ້ຈະເປັນ 20 ເຮົາຈະແຍກໄດ້ເປັນ 4 ຄູນໃສ່ 5 ໂອເຄ. ແລ້ວເຮົາຈະຕ້ອງມາເບິ່ງວ່າເຮົາຈະຊິເອົາຈັ່ງໃດສຳລັບ 5 ກັບ 5 ໂຕນີ້ ໂອເຄເນາະ. ຂ້າພະເຈົ້າຈະຊິເອົາໂຕລຸ່ມນີ້ເປັນຫຼັກກ່ອນ ກໍຄືໂຕຢູ່ເທິງນີ້ຫັ້ນນະ ມັນຍັງຂາດຫຍັງ? ມັນຍັງຂາດຢູ່ 4 ໂຕລຸ່ມນີ້ຍັງຂາດຫຍັງ? ມັນຍັງຂາດຢູ່ 3 ໂອເຄເນາະ. ເວົ້າແບບນິຍາມ ແລ້ວກໍເວົ້າແບບຈະເປັນນິຍາມຂອງມັນຫັ້ນເນາະ ໂອເຄນະ. ເວລານີ້ແມ່ນເຮົາຈະໄດ້ເປັນ 3 ແມ່ນຂຽນໃສ່ຄືເກົ່າ 4 ແມ່ນຂຽນໃສ່ຄືເກົ່າ 5 ແມ່ນເຮົາຈະຂຽນໃສ່ເລີຍ ຂຽນ 5 ໂຕດຽວໃສ່ ໂອເຄເນາະ. ແມ່ນເວລານີ້ເຮົາຈະເອົາ 3 4 12 3 4 12 12 ຄູນໃສ່ 5 ເນາະ ແມ່ນຈະໄດ້ຢູ່ 60 ໂອເຄ 12 ນະ ໃສ່ 5 ຈະໄດ້ເປັນ 60 ນະ ໂອເຄ. ສະແດງວ່າທະວີຄູນຮວມນ້ອຍສຸດຂອງ 15 ແລະ 20 ແມ່ນຈະເທົ່າກັບ 60 ໂອເຄເນາະ. ແລ້ວແຕ່ເທົ່ານີ້ ສຳລັບນິຍາມ ແລ້ວກະຫຼັກການການແກະ ມັນກະແລ້ວແຕ່ເທົ່ານີ້ເນາະ. ມັນຈະມີໃນສອງສະໄຕແບບນີ້ ມັນເຂົ້າໃຈໄດ້ອະທິບາຍໄປແລ້ວ ແລ້ວກະວິທີການສັງເກດ ວິທີການເອົາໂຕເລກຢູ່ໃນນີ້ ເພື່ອໃຫ້ເອົາໄປຄູນກັນ ເພື່ອໃຫ້ໄດ້ເປັນທະວີຄູນຮວມໜ້ອຍສຸດ ໂອເຄນະ. ສຳລັບບົດຮຽນນີ້ ມັນກະຝາກໃຫ້ນ້ອງໆນັກຮຽນຢູ່ໃນຊັ້ນ ມ.4 ເນາະ ກຽມເສັງຈົບຊັ້ນ ມ.4 ເນາະ ໂອເຄນະ. ໂດຍຊ່ວງນີ້ມັນກະເປັນຊ່ວງທີ່ວ່າເຮົາຕ້ານໂຄວິດ-19 ເນາະ ເຊິ່ງວ່າເລກຈຳພວກນີ້ມັນກະເປັນເລກທີ່ວ່າກຽມເສັງຈົບຊັ້ນ ມ.4 ໂອເຄນະ. ດັ່ງນັ້ນ ຂ້າພະເຈົ້າຈຶ່ງເອົາຫົວຂໍ້ນີ້ມາສອນໃຫ້ນ້ອງໆນັກຮຽນ ເພື່ອໃຫ້ເຂົ້າໃຈກ່ຽວກັບທະວີຄູນຮວມໜ້ອຍສຸດແມ່ນຫຍັງ ແລ້ວກະວິທີການແກ້ເທັກນິກຂອງມັນແມ່ນຫຍັງ. ໂດຍ ຂອບໃຈ.